ວັດຢູ່ຄູ່ກັບສັງຄົມລາວມານານ, ມີວັດກໍຕ້ອງມີພະ, ມີຍາດໂຍມເຂົ້າວັດ, ໄດ້ໃຊ້ວັດທຳປະໂຫຍດຮ່ວມກັນຫຼາຍທີ່ສຸດ, ວັດຈຶ່ງຈະເປັນວັດທີ່ສົມບູນໄດ້ ແລະ ເມື່ອວັດມີພະແລ້ວ, ຍາດໂຍມໃນຖານະເປັນພຸດທະສາສະນິກະຊົນ, ເປັນອຸບາສົກ, ອຸບາສິກາ ກໍຄວນຈະໃຫ້ການອຸປະຖຳບຳລຸງໃຫ້ທ່ານໄດ້ຮັບຄວາມສະດວກສະບາຍ, ບໍ່ລຳບາກໃນການດຳລົງຊີວິດ. ສັນມະເພດ ສະມະເພດ ເອົາໃຈໃສ່, ເວລາເຈັບປ່ວຍກໍບໍ່ທອດຖິ້ມທຸລະຂອງອຸບາສົກອຸບາສິກາທີ່ດີ, ແຕ່ບໍ່ເຖິງກັບໄປປົນເປຈົນຕິດສຸກ, ທຳໃຫ້ເສຍພະເສຍກິດຈະວັດໄປ. ທ່ານກໍຢູ່ກັບເຮົາໄດ້, ວັດນັ້ນກໍບໍ່ຈະຂາດແຄນພະສົງມາຢູ່ຈຳພັນສາ, ທຳໃຫ້ວັດເບິ່ງຮຸ່ງເຮືອງເຫຼືອງເຮືອງຮອງໄປດ້ວຍຜ້າກະສາວະພັດ ອັນເປັນທຸງໄຊຂອງພະອະລະຫັນ, ເປັນເຄື່ອງໝາຍຂອງຄວາມສະຫງົບສຸກ, ເຊິ່ງບາງວັດຫາພະມາຢູ່ຈັກອົງກໍຍາກ, ຈົນທຳໃຫ້ວັດຮ້າງໄປກໍຫຼາຍພໍສົມຄວນ. ລອງຖາມເບິ່ງກໍຮູ້ວ່າສ່ວນໜຶ່ງກໍມາຈາກຍາດໂຍມບໍ່ເອົາໃຈໃສ່ອຸປະຖຳບຳລຸງທ່ານ, ທອດຖິ້ມທຸລະຂອງອຸບາສົກອຸບາສິກາທີ່ດີ. ຈຶ່ງຂໍຝາກກອນໄວ້ວ່າ ວັດວາອາຮາມງາມດີຕ້ອງມີພະ, ຫາກໂຍມລະສົ່ງເຂົ້າຄົງເສົ້າໝອງ, ເຊົ້າບໍ່ເຫັນເພນລັບຫາຍບໍ່ມາມອງ, ພະເນນຕ້ອງຢູ່ຕໍ່ໄປບໍ່ໄດ້ນານ, ອອກພັນສາທ່ານຄົງພາກັນໜີໝົດ, ວັດຄົງອົດພະເນນຢູ່ຄູ່ວິຫານ, ຜືນບຳເພັນຕໍ່ໄປບໍ່ໄດ້ນານ, ໂບດວິຫານຄົງຮ້າງຫ່າງພະເນນ, ແລະ ໂຍມກໍຕ້ອງພະຍາຍາມຮູ້ຈັກມາຊ່ອຍງານທາງວັດແດ່, ບໍ່ແມ່ນປ່ອຍໃຫ້ເປັນແຕ່ໜ້າທີ່ຂອງພະ, ໜ້າທີ່ອັນໃດກໍໃຫ້ພະເຮັດເອງ. ພໍພະເອີ່ຍມາໃຫ້ຊ່ອຍງານໜ້ອຍກໍບອກບໍ່ມີເວລາວ່າງ, ຈົນບາງທີເຫັນພະຂັບລົດເອງກໍມີແລ້ວ. ດັ່ງນັ້ນ ວັດໃດໝູ່ບ້ານໃດຈະເລີນຮຸ່ງເຮືອງກໍຕ້ອງອາໄສຄວາມຮ່ວມມືຮ່ວມແຮງກັນທັງສອງຝ່າຍ, ທັງຝ່າຍວັດ ຝ່າຍບ້ານ, ທຳອັນໃດກໍຈະປະສົບຄວາມສຳເລັດໄດ້ງ່າຍ, ດັ່ງບົດກອນວ່າ ວັດຈະດີມີຫຼັກຖານເພາະບ້ານຊ່ອຍ, ບ້ານຈະສວຍເພາະມີວັດດັດນິໄສ, ບ້ານກັບວັດຜັດກັນຊ່ອຍຍິ່ງອວຍໄຊ, ຖ້າຂັດກັນກໍບັນໄລທັງສອງທາງ. ເມື່ອໂຍມມາເຖິງວັດ ແລະ ຮູ້ຈັກວັດແລ້ວ, ເມື່ອໂຍມຈະກັບອອກໄປກໍຕ້ອງໃຫ້ໄດ້ຕົວພຸດທະອອກໄປດ້ວຍ, ເຊິ່ງພຸດທະແປວ່າຜູ້ຮູ້ ຜູ້ຕື່ນ ຜູ້ເບີກບານ, ຄື ໜຶ່ງ ຖ້າໂຍມມາວັດແບບບໍ່ຮູ້ ກໍຈົ່ງກັບອອກໄປແບບຜູ້ຮູ້ ຄືຕົວວິຊາຮູ້ໃນແກ່ນແທ້ຂອງສາສະໜາ, ຮູ້ໃນຄວາມຈິງຂອງຊີວິດ, ຮູ້ໃນຫຼັກຄຳສອນ ແລະ ນຳໄປປະຕິບັດໄດ້ຖືກຕ້ອງ. ສອງ ຖ້າໂຍມມາວັດແບບຫຼັບໄຫຼ ກໍຈົ່ງກັບອອກໄປແບບຜູ້ຕື່ນ, ຕື່ນຈາກໂມຫະ ຄືຄວາມຫຼົງມົວເມົາງົມງາຍ ຈາກສິ່ງທີ່ບໍ່ແມ່ນພຸດທະສາສະໜາ ໄປເຮ່ມຸງຄຸນຕື່ນຂ່າວ, ເຫັນຂອງແປກກໍໄປກາບໄຫວ້ບູຊາ, ຂໍຫວຍຂໍເບີ, ເຊິ່ງບໍ່ແມ່ນຕົວພຸດທະເລີຍ. ສາມ ຖ້າໂຍມມາວັດແບບເສົ້າໂສກ ກໍຈົ່ງກັບອອກໄປແບບເບີກບານ, ຄືທຳຈິດໃຈໃຫ້ເບີກບານ, ຄືທຳຈິດໃຈໃຫ້ເບີກບານ, ເບີກບານໃນຫຼັກທຳທີ່ເຮົາໄດ້ປະພຶດປະຕິບັດໄດ້ຢ່າງຖືກຕ້ອງ, ໂຍມຈຶ່ງຈະໄດ້ຊື່ວ່າໄດ້ຕົວພຸດທະກັບໄປດ້ວຍ. ສະຫຼຸບວ່າວັດນັ້ນເປັນອັນໃດໄດ້ຫຼາຍໆຢ່າງ, ເຊິ່ງຢູ່ຄູ່ກັບສັງຄົມລາວມາຊ້ານານ, ແລະ ເຮັດແນວໃດວັດຈຶ່ງຈະໄດ້ເຫັນວັດ ເຫັນພະສົງຢູ່ຄູ່ກັບສັງຄົມລາວໄປອີກນານເທົ່ານານ, ກໍຕ້ອງອາໄສພຸດທະບໍລິສັດສີ່ ຄື ພິກຂຸ, ພິກຂຸນີ. ປັດຈຸບັນນີ້ບໍ່ມີແລ້ວ ພິກຂຸນີ, ອຸບາສົກ, ອຸບາສິກາ. ເປັນທຸລະຊ່ອຍກັນຮັກສາອຸປະຖຳບຳລຸງທາງສາສະໜາທາຍາດ ໂດຍໃຫ້ບຸດຫຼານໄດ້ເຂົ້າມາບວດ ຫຼື ເມື່ອເຂົ້າມາບວດແລ້ວກໍໃຫ້ໄດ້ສຶກສາຮ່ຳຮຽນ ສືບທອດຄຳສອນ. ເມື່ອພະສົງສອນເນນມີຄວາມຮູ້ເຂົ້າໃຈໃນຫຼັກຄຳສອນໄດ້ດີແລ້ວ ກໍສາມາດນຳມາເຜີຍແຜ່ສອນໃຫ້ຍາດໂຍມໄດ້ນຳໄປປະພຶດປະຕິບັດໄດ້ຖືກຕ້ອງ, ອັນຈະເປັນວິທີທີ່ຈະຕໍ່ອາຍຸພະພຸດທະສາສະໜາໄດ້ດີທີ່ສຸດ. ເຮົາຕ້ອງຊ່ອຍກັນສົ່ງເສີມສະໜັບສະໜູນໃຫ້ທ່ານໄດ້ສຶກສາຮ່ຳຮຽນ. ຍາດໂຍມເຫັນວັດໃດທີ່ມີພະເນນຮຽນຫຼາຍໆ ກໍໄປຊ່ອຍໃຫ້ການສົ່ງເສີມສະໜັບສະໜູນ, ບໍ່ທອດຖິ້ມທຸລະ, ຊຶ່ງພະພິກຂຸສາມະເນນບາງຮູບກໍອາດຈະຂາດໂອກາດໃນການສຶກສາຮ່ຳຮຽນທາງໂລກໄດ້ເຂົ້າມາຮຽນ ເຂົ້າມາບວດໃນພະພຸດທະສາສະໜາ, ໄດ້ສຶກສາຄຳສອນຂອງອົງພະສຳມາສຳພຸດທະເຈົ້າ, ເຊິ່ງເປັນການຊ່ວຍທີ່ຍິ່ງໃຫຍ່, ຍາກທີ່ຈະຫາສິ່ງໃດມາປຽບໄດ້, ດັ່ງບົດກອນວ່າ ຊ່ອຍພະເນນທີ່ອາພັບຂາດປັດໄຈຊາວ, ຊ່ອຍເດັກລາວທີ່ຂັດສົນຈົນໜັກໜາ, ຊ່ອຍຄົນຈົນທີ່ປ່ວຍໄຂ້ໄຮ້ເງິນຕາ, ຊ່ອຍພັດທະນາເຍົາວະຊົນໃຫ້ພົ້ນໄພ. ອານິສົງບຸນໃດບໍ່ທຽບດ້ວຍ ທຳບຸນຊ່ອຍທາງດ້ານການສຶກສາ, ເປັນການຊ່ອຍຄົນດີມີວິຊາ ລ້ຳເລີດກວ່າການສ້າງທຸກຢ່າງເອີຍ. ສ່ວນ ຮວມເຖິງຊ່ອຍກັນຮັກສາສາສະໜາ ສາສະນະສົມບັດ ສາສະໜາວັດຖຸ ອັນເປັນສັນຍະລັກທາງພຸດທະສາສະໜາ ເປັນທີ່ຕັ້ງທາງພຸດທະສາສະໜາ ອັນເປັນສົມບັດທີ່ລ້ຳຄ່າທາງສາສະໜາ ທີ່ຊາວພຸດເຮົາຈະຕ້ອງຊ່ອຍກັນຮັກສາໄວ້ໃຫ້ຢູ່ຄູ່ກັບສັງຄົມລາວ ແລະ ລູກຫຼານຊາວລາວໄດ້ນານຕາບນານເທົ່ານານຕໍ່ໄປ.